ກງໜໍ່ໄມ້ຍາມແລງພີ່ນ້ອງເອີຍ ອາຫານແລງບ້ານເຮົາ. ເບິ່ງແດ່ນີ້ນະ ເຫັດເຜາະ ເຫັດບົດ ແລ້ວກໍເຫັດອີ່ຫຍັງ ເຫັດເຂັມບໍ ໃສ່ຜັກຂາ ຍົວໆເລີຍພີ່ນ້ອງ ຜັກຂາ. ປິດໄວ້ເນາະ ໃຫ້ໝໍ້ເດືອດກ່ອນ ໃຫ້ໝໍ້ຟົດກ່ອນ. ປິດຝາເລີຍ ປາແດກຕອນ ປາແດກກໍຫອມໆ ປາແດກຍາຍໝອນ ຍາຍໝອນສະຫວັນນະເຂດ. ເປີດຝາອົບ ໂອ້ ຟົດແລ້ວພີ່ນ້ອງ ຟົດແລ້ວ. ສຸກເດ້ ເຂົ້າໃນໝໍ້ ກິນເຂົ້າໜຽວ ໄປກິນແກງໜໍ່ໄມ້ເຮືອນອີ່ແມ່ຄຸນ. ໂອ້ຍ ຊິມມັນກ່ອນ. ໂອ້ ແຊບ ແຊບ. ສຸດຍອດເລີຍພີ່ນ້ອງ. ມາເບິ່ງຕອນຕັກໜ້ອຍເນາະ. ຮຽບຮ້ອຍແລ້ວ. ເຊ ໂຄລະນາ. ຕັກບັດນີ້ໃສ່ຖ້ວຍ. ໂຄລະນາ ຕົວນ້ອຍເກັ່ງອີ່ຫຼີ. ຮ້ອນໆ ພີ່ນ້ອງ ຮ້ອນໆ. ອັນນີ້ແຫຼະແກງໜໍ່ໄມ້ງ່າຍໆ ສູດລາວໆ. ໄປກັນເດີຊະເດີ ບາຍບາຍ. ຝາກຕິດຕາມແດ່ເດີ.